ວັນທີ 17 ມິຖຸນາ ປີ 2025 ນີ້, ທ່ານ ແກ້ວອຸດອນ ຂັນຕິວົງ ກຳມະການພັກເມືອງ ປະທານກຸ່ມບ້ານທີ 10 ສະແຍກ ພ້ອມດ້ວຍຄະນະ ໂດຍຮ່ວມກັບທາງນາຍບ້ານຄະນະບ້ານຫ້ວຍໄຂ່ ແມ່ນໄດ້ລົງຕິດຕາມຊຸກຍູ້ ພ້ອມທັງນຳພາຊີ້ນຳພີ່ນ້ອງພໍ່ແມ່ປະຊາຊົນ ຊາວໜຸ່ມເພດຍິງຢູ່ພາຍໃນບ້ານຫ້ວຍໄຂ່ ເຂດກຸ່ມບ້ານທີ 10 ສະແຍກ ພ້ອມພຽງສາມັກຄີສ້ອມແປງຂົວຂ້າມຫ້ວຍໄຂ່ ທີ່ໄດ້ມີການເປ່ເພເສຍຫາຍຢ່າງໜັກໃນໄລຍະລະດູຝົນທີ່ຜ່ານມາ ເພື່ອເປັນການແກ້ໄຂສຸກເສີນໃຫ້ກັບພີ່ນ້ອງພໍ່ແມ່ປະຊາຊົນ ສາມາດທ່ຽວໄປມາໄດ້ກ່ອນໃນເບື້ອງຕົ້ນ ແລະ ພ້ອມນີ້ທ່ານ ແກ້ວອຸດອນ ຂັນຕິວົງ ກຳມະການພັກເມືອງ ປະທານກຸ່ມບ້ານທີ 10 ສະແຍກ ຍັງໄດ້ນຳເອົານ້ຳດື່ມທີ່ໄດ້ຈາກການປະກອບສ່ວນຂອງທາງຮ້ານເສີມສວຍທິບພະສອນ ດວງຈັນທາ ໃນຈຳນວນ 50 ແພັກ ມອບໃຫ້ກັບພີ່ນ້ອງພໍ່ແມ່ປະຊາຊົນບ້ານຫ້ວຍໄຂ່ ກຸ່ມບ້ານທີ 10 ສະແຍກ ທີ່ພວມກຳລັງສ້ອມແປງຂົວຂ້າມຫ້ວຍໄຂ່ທີ່ເປ່ເພໃນປັດຈຸບັນ.